ເຈົ້າຢູ່ໂຕນີ້ແມ່ ແຕ່ເຊັ່ນພໍ່ເຊັ່ນແມ່ເຂົາມາແບ່ງ. ຈັກເດືອນເຮົາເກັບເທື່ອໜຶ່ງຊາ? ເລື່ອງຊານີ້ເລີ່ມແຕ່ເດືອນ 3. ດ້ວຍພູມສັນຖານທີ່ຕັ້ງເປັນພູສູງຊັນ, ທິວທັດພູຜາທີ່ສະຫຼັບຊັບຊ້ອນ, ບ້ານເຮືອນຂອງປະຊາຊົນຕ່າງຢັ້ງຍ້າຍໄປຕາມເນີນພູສູງ, ອາກາດໜາວເຢັນ ກາຍເປັນບ່ອນບົ່ມຊ້ອນວິຖີຊີວິດທີ່ລຽບງ່າຍ ແຕ່ເຕັມໄປດ້ວຍມົນສະເໜ່ຂອງປະຊາຊົນບັນດາເຜົ່າ. ທີ່ນີ້ຄືເມືອງໄຊສະຖານ ແຂວງໄຊຍະບູລີ. ການລົງກໍ່ສ້າງຮາກຖານການເມືອງຂອງກອງທັບຢູ່ເຂດຫ່າງໄກສອກຫຼີກ ໄດ້ກາຍເປັນເສົາຄ້ຳປະກັນດ້ານຄວາມສະຫງົບໃຫ້ແກ່ທ້ອງຖິ່ນ. ໝາກຜົນດັ່ງກ່າວບໍ່ພຽງແຕ່ເຮັດໃຫ້ຮາກຖານມີຄວາມໝັ້ນຄົງເທົ່ານັ້ນ, ແຕ່ຍັງແມ່ນປັດໄຈຕົ້ນຕໍທີ່ຊ່ວຍໃຫ້ປະຊາຊົນມີຄວາມອຸ່ນອຽນທຸ່ນທ່ຽງ, ມີເງື່ອນໄຂ ແລະ ໂອກາດເຕັມສ່ວນໃນການພັດທະນາເສດຖະກິດ, ຊີວິດການເປັນຢູ່ຂອງຕົນເອງໃຫ້ດີຂຶ້ນຢ່າງຕໍ່ເນື່ອງ. ແຕ່ກ່ອນໄດ້ບໍ່ມີໄຟຟ້າກໍຍາກ ຂະໜາດມີແຕ່ໄຕ້ກະບອງໄຟຟ້າ. ພວກເຮົານີ້ເປັນໜຶ່ງໃນໜ່ວຍງານເນາະ ທີ່ວ່າໄດ້ລົງກໍ່ສ້າງຮາກຖານຢູ່ບ້ານສາມັກຄີໄຊເນາະ ຖືວ່ານັບແຕ່ປີ 2012 ເປັນຕົ້ນມາເນາະ ຖືວ່າຂັ້ນເທິງກະຊວງປ້ອງກັນປະເທດ ແລະ ກົມກໍ່ສ້າງຮາກຖານ ການນຳຂອງແຂວງ ໃຫ້ທິດຊີ້ນຳພວກເຮົາເນາະ ໃຫ້ຄວາມເປັນຫ່ວງເປັນໃຍຊີ້ນຳພວກເຮົາຕະຫຼອດມາ. ຕອນບໍ່ທັນໄດ້ລົງມາກໍ່ສ້າງຮາກຖານ ຖືວ່າແນວຄິດປະຊາຊົນນີ້ຖືວ່າມີຈຳນວນຄົນທີ່ວ່າບໍ່ດີເນາະ ຖືວ່າດຶງດູດຊົນເຊື້ອປະຊາຊົນ ຖືວ່າຮູ້ເທົ່າບໍ່ເຖິງການເນາະ ໄປເຮັດວຽກຢູ່ຕ່າງປະເທດແບບຜິດກົດໝາຍ, ນອກນັ້ນຍັງມົ້ວສຸມຢາເສບຕິດເນາະ. ພາຍຫຼັງພວກເຮົາໄດ້ລົງມາກໍ່ສ້າງຮາກຖານ ແລ້ວກະໄປຄົ້ນຄວ້າປະຊາຊົນເນາະ ນຳເອົາແຜນນະໂຍບາຍຂອງພັກລັດໄປເຊື່ອມຊຶມໃຫ້ປະຊາຊົນ ຖືວ່າຫຼາຍຄອບຄົວເນາະ ຖືວ່າເຂົ້າໃຈ ຖືວ່າບ້ານສາມັກຄີໄຊເຮົານີ້ມີຈຳນວນຄອບຄົວນີ້ 101 ຄອບຄົວເນາະ, ພົນລະເມືອງ 459 ຄົນເນາະ, ຍິງ 209 ຄົນ. ສັດລ້ຽງເຫຼົ່ານີ້ປຽບດັ່ງຄັງເງິນທີ່ມີຊີວິດ. ຫຼາຍປີຜ່ານມາ, ປະຊາຊົນໄດ້ຂາຍອອກເປັນສິນຄ້າ ອັນໄດ້ຊ່ວຍຍົກລະດັບຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນຢ່າງຕໍ່ເນື່ອງ. ການລ້ຽງງົວເຮົານີ້ແມ່ນເປັນພະຍາດຫຍັງບໍ່? ຄືປີກ່ອນຫັ້ນ ປີ 2018 ມັນເປັນອັນນັ້ນນະ ພະຍາດປາກເປື່ອຍນະ. ເຈົ້າ. ແຕ່ກໍ 4-5 ປີມານີ້ບໍ່ເປັນ ສັກຢາຕະຫຼອດເດ້. ເຈົ້າ. ໄລຍະກ່ອນຫັ້ນບໍ່ໄດ້ສັກຢາ. ຄືງົວເຮົາມາລ້ຽງນີ້ມີຫຼາຍພາກສ່ວນຂອງປະຊາຊົນ ມີຫຼວງຫຼາຍ ຂອງປະຊາຊົນນະ.